ຄິດໄລ່ສ່ວນຄະນິດໃນຂໍ້ນີ້. ຂໍ້ນີ້ຈະເປັນຮູບແບບຂອງສ່ວນຄະນິດມີຂອບ. ໃນສ່ວນຄະນິດມີຂອບນີ້ ຮາກຂັ້ນສອງຂອງຂອບ ມັນຈະເປັນຂອບຂອງສອງສ່ວນຮາກຂັ້ນສອງຂອງສາມ ຫາຮາກຂັ້ນສອງຂອງສອງ ແລ້ວເປັນ dx ສ່ວນໃຫ້ x ຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ. ສຳລັບການຄິດໄລ່ບົດເລກຂໍ້ນີ້ ຢູ່ໃນປຶ້ມຄະນິດສາດ ໜ້າທີ 237 ຊັ້ນ ມ.7 ເຮົາຈະໄປເບິ່ງສູດຄິດໄລ່ຢູ່ໃນບົດຮຽນ ແລະ ມັນຕົກຢູ່ໃນສູດຮູບຮ່າງຂອງເຊັກກຳລັງລົບໜຶ່ງ x ເຊິ່ງຂອບຂອງມັນຍັງເໝືອນເດີມເນາະ ສອງສ່ວນຮາກຂັ້ນສອງຂອງສາມ ແລະ ຮາກຂັ້ນສອງຂອງສອງ. ຢູ່ໃນນັ້ນ ພວກເຮົາຈະນຳເອົາຂອບເທິງລົບອອກຂອບລຸ່ມ ມັນຈະໄດ້ຢູ່ ເຊັກກຳລັງລົບໜຶ່ງຂອງ x x ຈະເອົາຂອບເທິງລົບອອກຮາກຂັ້ນສອງ ແລະ ມາລົບອອກຂອບລຸ່ມ ເຊັກກຳລັງລົບໜຶ່ງຂອງສອງສ່ວນຮາກຂັ້ນສອງຂອງສາມ. ແຕ່ພວກເຮົາຈະຕ້ອງໄປຊອກຄ່າຂອງມັນກ່ອນວ່າມັນເທົ່າກັບເທົ່າໃດ ທັງສອງຕົວ. ເອົາ ເຮົາມາຊອກຕົວທີໜຶ່ງ ເອົາ ມາຊອກຕົວທີໜຶ່ງກ່ອນ ຊອກເຊັກກຳລັງລົບໜຶ່ງ ຮາກຂັ້ນສອງຂອງສອງ ເທົ່າກັບເທົ່າໃດ? ກ່ອນອື່ນໝົດຢູ່ໃນນີ້ພວກເຮົາຈະມາວາງກ່ອນ ວາງໃຫ້ຕົວອັກສອນໃດກໍໄດ້ ຢູ່ໃນນີ້ອາຈານຈະວາງໃຫ້ເປັນຕົວ u ເອົາໃໝ່ ເອົາເປັນຕົວອານຟາ ວາງໃຫ້ອານຟາມີຄ່າເທົ່າກັບເຊັກກຳລັງລົບໜຶ່ງ ເຊັກກຳລັງລົບໜຶ່ງ ຮາກຂັ້ນສອງຂອງສອງ. ໃນນີ້ເຮົາໄດ້ເຊັກທຳມະດາ ຮູບແບບຈາກຕົວນີ້ເນາະ ຈາກເຊັກກັບເຊັກທີ່ເປັນຕົວປີ້ນຂອງ x ມີຄ່າເທົ່າກັບ x ນຳໃຊ້ຈາກຕົວນີ້. ດັ່ງນັ້ນຕົວນີ້ກໍເປັນເຊັກຂອງມຸມອານຟາ ກໍຈະເທົ່າກັບເຊັກຂອງເຊັກກຳລັງລົບໜຶ່ງ ຮາກຂັ້ນສອງຂອງສອງ ກໍຈະມີຄ່າເທົ່າກັບຮາກຂັ້ນສອງຂອງສອງ. ດັ່ງນັ້ນພວກເຮົາຈະໄດ້ລະ ເຮົາຈະໄດ້ຢູ່ເຊັກອານຟາຈະເທົ່າກັບຮາກຂັ້ນສອງຂອງສອງ. ແຕ່ໃນນີ້ພວກເຮົາຮູ້ແລ້ວວ່າຄ່າຂອງເຊັກ ເຊັກຂອງ x ຈະມີຄ່າເທົ່າກັບໜຶ່ງສ່ວນໂກດ x ນຳໃຊ້ຮູບແບບຂອງສູດນີ້ເນາະ ເຂົ້າມາແທນບ່ອນເຊັກ u ພວກເຮົາກໍຈະໄດ້ຢູ່ໜຶ່ງສ່ວນໃຫ້ໂກສມຸມອານຟາເທົ່າກັບຮາກຂັ້ນສອງຂອງສອງ. ໃນນີ້ພວກເຮົາພະຍາຍາມຊອກຫາຄ່າຂອງໂກສອານຟາມີຄ່າເທົ່າກັບເທົ່າໃດ. ເຮົາກໍສາມາດຖອນເອົາຄ່າຂອງໂກສມຸມອານຟາເທົ່າກັບຫຍັງເນາະ? ໂກດ ໂກດຍ້າຍໄປ ອັນນີ້ຍ້າຍມາ ພວກເຮົາຈະໄດ້ຢູ່ໜຶ່ງສ່ວນໃຫ້ຮາກຂັ້ນສອງຂອງສອງ. ແຕ່ວ່າຢູ່ໃນຕາຕະລາງມຸມພິເສດນັ້ນ ມັນຈະບໍ່ມີໜຶ່ງສ່ວນຮາກຂັ້ນສອງຂອງສອງ ພວກເຮົາພະຍາຍາມຜັນປ່ຽນ ຢູ່ໃນ ໃຊ້ໃນການຄັດຮາກອອກຈາກໂກດເນາະ. ພວກເອົາຮາກຂັ້ນສອງຂອງສອງ ຄູນໃຫ້ຮາກຂັ້ນສອງຂອງສອງ ແລ້ວກໍຄູນໃຫ້ຮາກຂັ້ນສອງຂອງສອງ. ຢູ່ໃນນີ້ ຖ້າວ່າອັນນີ້ຄູນກັນແລ້ວເນາະ ຄືຄູນກັນ ຄູນກັນ ພວກເຮົາຈະໄດ້ຮາກຂັ້ນສອງຂອງສອງ ສ່ວນໃຫ້ຮາກຂັ້ນສອງຂອງສອງ ຂຶ້ນກຳລັງສອງ ພວກເຮົາກໍຄັດອອກຈາກຮາກ ພວກເຮົາຈະໄດ້ຄ່າຂອງມັນຈະເປັນຢູ່ຮາກຂັ້ນສອງຂອງສອງສ່ວນສອງ. ຢູ່ໃນຕາຕະລາງມຸມພິເສດພວກເຮົາມີລະເນາະ ເຮົາຈະໄດ້ຢູ່ໂກສ ຟາເທົ່າກັບຮາກຂັ້ນສອງຂອງສອງສ່ວນສອງ. ແຕ່ພວກເຮົາຈະມີເນາະ ໂກສຂອງປີສ່ວນສີ່ນີ້ຈະມີຄ່າເທົ່າກັບຮາກຂັ້ນສອງຂອງສອງສ່ວນສອງ. ດັ່ງນັ້ນ ພວກເຮົາກໍຈະໄດ້ເປັນໂກສອານຟາເທົ່າກັບໂກສຂອງປີສ່ວນສີ່ເນາະ. ເອົາ ຕົວທາງໜ້າຄືໂກສຄືກັນ ເຮົາຈະໄດ້ຄ່າຂອງມຸມອານຟາເທົ່າກັບປີສ່ວນສີ່ເນາະ. ດັ່ງນັ້ນພວກເຮົາ ມຸມອານຟາມີຄ່າເທົ່າກັບເທົ່າໃດທີ່ເຮົາວາງມາກ່ອນເນາະ ດັ່ງນັ້ນ ເຮົາຈຶ່ງສາມາດສະຫຼຸບໄດ້ວ່າ ເຊັກກຳລັງລົບໜຶ່ງຂອງຮາກຂັ້ນສອງຂອງສອງ ມີຄ່າເທົ່າກັບປີສ່ວນສີ່. ອັນນີ້ແມ່ນໄດ້ຕົວທີໜຶ່ງເນາະ. ສຳລັບຕົວທີສອງເນາະ ພວກເຮົາຈະມາຄິດໄລ່ຢູ່ໃນທຳນອງດຽວກັນ ຢູ່ໃນທຳນອງດຽວກັນນະ. ດຽວມາຄິດໄລ່ ບັດນີ້ເຮົາມາຊອກເຊັກກຳລັງລົບໜຶ່ງຂອງສອງສ່ວນຮາກຂັ້ນສອງຂອງສາມ. ໃນນີ້ພວກເຮົາກໍນຳໃຊ້ການວາງຄືເກົ່າ ວາງເປັນອານຟາກໍໄດ້ ອານຟາກໍເທົ່າກັບຢູ່ເຊັກກຳລັງລົບໜຶ່ງ ເປັນສອງສ່ວນຮາກຂັ້ນສອງຂອງສາມ ແລະ ຫຼັງຈາກນັ້ນ ພວກເຮົາກໍນຳໃຊ້ໃນຮູບແບບເກົ່າ ຮູບແບບຕົວນີ້ເນາະ. ແຕ່ຕົວນີ້ອາຈານຈະຂ້າມມາພີ້ເລີຍເນາະ. ດັ່ງນັ້ນພວກເຮົາຈະໄດ້ຢູ່ອັນເຊັກຂອງມຸມອານຟາຈະມີຄ່າເທົ່າກັບສອງສ່ວນຮາກຂັ້ນສອງຂອງສາມເນາະ ໂດຍນຳໃຊ້ໃນຮູບແບບເກົ່າ ອັນນີ້ນຳໃຊ້ຢູ່ໃນຮູບແບບຕົວເດີມນັ້ນ. ໃນນີ້ເນາະ ພວກເຮົາຈະມີ ທີ່ຫາຊິພໍແລ້ວເນາະ ເອົາ ໜຶ່ງສ່ວນໂກສຄືເກົ່າ ໂກສອານຟາເທົ່າກັບຢູ່ສອງສ່ວນຮາກຂັ້ນສອງຂອງສາມ. ຖ້າຢາກໄດ້ໂກສເດ ພວກເຮົາເຮັດແນວໃດລະ? ຖອນເອົາໂກສ ພວກເຮົາຖອນເອົາໂກສ ໂກສມຸມອານຟາກໍຈະມີຄ່າເທົ່າກັບ ອັນນີ້ເອົາຂຶ້ນ ອັນນີ້ກໍເອົາຂຶ້ນ ອັນນີ້ເອົາລົງ ອັນນີ້ເອົາລົງເນາະ. ພວກເຮົາຈະໄດ້ຢູ່ໂກສເທົ່າກັບຢູ່ຮາກຂັ້ນສອງຂອງສາມສ່ວນສອງ. ຕໍ່ເຈ້ຍໃໝ່ເນາະ. ໄປຕໍ່ເຈ້ຍໃໝ່. ສຳລັບນັ້ນ ພວກເຮົາຈະໄດ້ເນາະ ໂກສອານຟາ ພວກເຮົາຈະມີໂກສຂອງມຸມຫຍັງຢູ່ນີ້ເນາະ ໂກສຂອງມຸມປີສ່ວນຫົກເນາະ ປີສ່ວນຫົກເທົ່າກັບຢູ່ຮາກຂັ້ນສອງຂອງສາມສ່ວນໃຫ້ສອງ. ດັ່ງນັ້ນເຮົາໄດ້ໂກສຂອງມຸມອານຟາເທົ່າກັບໂກສຂອງປີສ່ວນຫົກ ແຕ່ຕົວນີ້ຄັດອອກ ເຮົາຈະໄດ້ພຽງແຕ່ອານຟາເທົ່າກັບປີສ່ວນຫົກ. ແຕ່ບັດນີ້ ດັ່ງນັ້ນພວກເຮົາກໍສາມາດຖອນໄດ້ວ່າ ເຊັກກຳລັງລົບໜຶ່ງຂອງສອງສ່ວນຮາກຂັ້ນສອງຂອງສາມ ມີຄ່າເທົ່າກັບປີສ່ວນຫົກເນາະ. ບັດນີ້ເຮົາໄປແທນໃສ່ຄື ແທນໃສ່ຕົວທຳອິດ ຄືຕົວນີ້ເນາະ ແທນໃສ່ຕົວນີ້ ເອົາຄ່າຂອງມັນໄປແທນໃສ່ບົດເລກຄືນ. ອັນນີ້ແທນຄືນ ຈະໄດ້ ສຳລັບຕົວນີ້ເນາະ ແທນຄືນບ່ອນນີ້ ເຊັກກຳລັງລົບໜຶ່ງຮາກຂັ້ນສອງຂອງສອງ ແມ່ນມີຄ່າເທົ່າກັບປີສ່ວນສີ່ ເຮົາໄດ້ປີສ່ວນສີ່ ປີສ່ວນສີ່ ມາລົບໃຫ້ເຊັກ ເຮົາຄິດໄລ່ເມື່ອກີ້ອອກຢູ່ປີສ່ວນຫົກເນາະ ຂຶ້ນພູດຮ່ວມເນາະ ຂຶ້ນພູດຮ່ວມ ເອົາພູດຮ່ວມເທົ່າໃດເນາະ ເໝາະສົມ 12 ຕົວນີ້ຈະເທົ່າກັບ ສາມ 42 ລົບອັນນີ້ເປັນສອງ 62 ສອງອີກ 12 ຄ່າຂອງມັນຈະມີຄ່າເທົ່າກັບປີສ່ວນ 12 ດັ່ງນັ້ນ ເຮົາກໍຂຽນເກີນ ດັ່ງນັ້ນ ຂຽນບົດເລກຄືນໃໝ່ ຂຽນບົດເລກຄືນໃໝ່. ດັ່ງນັ້ນ ສັງຄະນິດຂອງສອງສ່ວນຮາກຂັ້ນສອງຂອງສາມ ກັບຮາກຂັ້ນສອງຂອງສອງ dx ສ່ວນໃຫ້ x ຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ ມີຄ່າເທົ່າກັບປີສ່ວນໃຫ້ 12 ບວກສີ່ ຖືວ່າຈົບເນາະ ບົດເລກຂໍ້ນີ້. ມີບ່ອນໃດບໍ່ໄດ້ກໍໃຫ້ຄອມເມັນມາເລີຍເນາະ ໄປຕາມລຳດັບ. ເບິ່ງຂໍ້ຕໍ່ໄປເນາະ.